ຊິໄປປະແລ້ວບັດນີ້ເດີ. ມີຫຍັງຢາກບອກອ້າຍບໍ່? ຄືວ່າອັນ ຍັງໄດ້ຍິນວ່າເພິ່ນມາເກັບຄ່າໄຟຟ້າບໍ່? ເທົ່າໃດຄ່າໄຟຫະ? ລືມແລ້ວ. ໃຜມາເກັບ? ກໍຜູ້ເກົ່າເພິ່ນມາເກັບຕະຫຼອດ. ເບີໃດເດ? ເບີ 26 ກໍຊິໄດ້ຢູ່. ເອົາຊະໂຕໜຶ່ງໄປ ອ້າຍຊິຊື້ໃຫ້ຊະ. ຫຼຸດໃຫ້ມາ. ລອງໃສ່ເບິ່ງກ່ອນໄດ້ບໍ່? ໄດ້. ບັດນີ້ເຮົາໃສ່ 26. 26 ບໍ່? ໃສ່ເພິ່ງເບິ່ງໃໝ່ດູ. ເອົາ ເພິ່ງເບິ່ງດູທຸ. ພໍດີ ພໍດີບໍ່? ປະມານສ່ຳນີ້. ໃສ່ແອວເດ້ຊະ ໄດ້ຢູ່ບໍ່? ແອວສ່ຳກັນຫັ້ນແຫຼະ. ໄປພີ່ນ້ອງເອີຍ ເບິ່ງ ມາເບິ່ງກ່ອນ ເປັນຈັ່ງໃດ? ໂອ້ ເລີ່ມຂຶ້ນໂຄ້ງແລ້ວເນາະ. ເລີ່ມມຸງແລ້ວບໍ່ນີ້? ອໍ ໂທ້ ພີ່ນ້ອງເອີຍ ຂຶ້ນໂຄ້ງແລ້ວລະບໍ່ ພໍ່ຊ່າງ? ໂຄ້ງແລ້ວ ແລ້ວໃສ່ແປ້ນລົມບາດນີ້. ໃສ່ແປ້ນລົມ ໃສ່ແປ້ນລົມແລ້ວກໍມຸງແລ້ວແລ້ວເນາະ. ມື້ນີ້ນີ້ຈັກວ່າແລ້ວໄປຈັກນີ້. ມຸງຄືຊິແລ້ວຢູ່ມື້ນີ້. ແລ້ວ ແລ້ວກໍຮ່ອນຊາຍ ແລ້ວກໍຄັນວ່າເພິ່ນໂບກ ແລ້ວກໍຮ່ອນຊາຍເຂົ້າມາ ແລ້ວຂຶ້ນໂບກເລີຍ. ໂດຍ. ໂບກເຮັດງານໄດ້. ພວກລູກຊາຍກໍມາແລ້ວ ບັດພີ່ນ້ອງເອີຍ ມາແລ້ວກໍລຸຍງານເລີຍພີ່ນ້ອງເອີຍ. ດີໃຈນຳແຫຼະ. ໂອ້ ມື້ເຊົ້ານີ້ກໍ ຫວ່າງກີ້ນີ້ກໍແວ່ຕະຫຼາດຫາເບິດເກືອບ 300,000 ພຸ້ນ ຊື້ເຄື່ອງໃຫ້ເພິ່ນ. ທີແລກວ່າຊິເຂົ້າໄປຊື້ໝວກໃຫ້ຊື້ວ່າ ເຂົ້າໄປບັດຄືເຫັນນັ້ນ ນັ້ນ ຢາກເມືອນະບ້ານນະ ເງິນຈະເອົາໃຫ້ກໍແບ່ງໃຫ້ລູກແດ່ ກໍຜູ້ທີ່ຂ້ອຍເມືອກໍຍັງເຫຼືອໜ້ອຍໆ. ຊື້ນ້ຳມົກນ້ຳມັນນີ້ ຂ້ອຍວ່າ ໂອ້ຍ ພໍດີວ່າເຫັນອັນນ້ອງເພິ່ນຄື ແຕ່ວ່າໄດ້ສົ່ງບໍ່ຈັກ ກໍລອງຖາມເບິ່ງ. ເນາະ ໄປພີ່ນ້ອງເອີຍ ບາດນີ້ເນາະ ແລ້ວເບິດແລ້ວບໍ່ ວຽກງານ? ເຄື່ອງຂອງໄດ້ເອົາເບິດແລ້ວ. ໝົດແລ້ວ. ໂອເຄຊະພີ່ນ້ອງເອີຍ ພ້ອມບໍ່? ພ້ອມ. ພ້ອມລຸຍງານປົກກະຕິບາດນີ້ເນາະ. ໂດຍ. ໄປແລ້ວ ຕັ້ງໃຈເຮັດວຽກເຮັດງານໄດ້ເດີ. ໂດຍ. ນີ້ກໍບໍ່ເປັນຫຍັງ. ໄປ ອ້າຍຊິໄປປະໄດ້ບາດນີ້ພຸ້ນ. ລາອ້າຍກັບແມ່. ມາແມ່ ມາ ມາພີ້ກ່ອນໄວ້ ໃສ່ຜ້າ ລົງມານີ້ດູ ລົງມານີ້ໄວ້. ເອົາໄປຖົງໄປໃຊ້. ມາພີ້ ຢ່າເພິ່ງກິນຂະໜົມ ມາພີ້ກ່ອນ. ມັນຍັງອັນສັວເລື່ອງນີ້ເນາະ. ເດີ ອ້າຍຊິບອກຟັງ ນ້ຳນີ້ຢ່າໃຫ້ມັນຂາດເດີ ຕັກໃຫ້ມີຕະຫຼອດເດີ. ເຮືອນກໍປັດແດ່ ມຸດເຕັມຢູ່ກໍເດີ. ຫ້ອງນ້ຳ ຫ້ອງນ້ຳກໍອະນາມອກອະນາໄມແດ່. ເພິ່ນແປງນ້ຳໃຫ້ແລ້ວບໍ່? ຄັນເພິ່ນແປງໄດ້ສູບຢູ່ນ້ຳເຂົ້າຫ້ອງນ້ຳເດີ. ນ້ຳໂດຍສະເພາະໂຕນີ້ຢ່າໃຫ້ມັນຂາດ ເອົາໄວ້ໃຫ້ໝາໃຫ້ແມວກິນເດີ. ຕັກມາໃສ່ໄວ້ອີກໂລດ ໃຫ້ເບິດອັນໜຶ່ງເລີຍ. ອ້າຍບໍ່ຢູ່ກໍຮັກສາໄວ້ເຮືອນຊານ ກະແມ່ນຊິເອົາຂະໜົມເຂົ້າໄປກິນໃນຫ້ອງເດີ. ປັດໃຫ້ແລ້ວ. ປັດໃຫ້ແລ້ວບໍ່? ໂດຍ. ຜ້າຫອກຜ້າຫົ່ມກໍເອົາອອກໄປຕາກນຳ ເພາະວ່າມັນແດດນີ້ ມັນຈັ່ງບໍ່ໝິ່ນອັບ. ອ້າຍເຂົ້າໄປອັນກີ້ນີ້ ໂອ້ ຈົນຢາກສະຫຼົບພີ່ນ້ອງເອີຍ. ຮະ? ນອນກັບບຸນມີເດ້. ນອນກັບບຸນມີກໍ ໂຕກໍບໍ່ໃຫ້ອັນນັ້ນແຫຼະ ໂຕກໍໃຫ້ເຮັດບ່ອນ ໂຕກໍເຮັດບ່ອນນອນໃຫ້ມັນນອນຢູ່ລຸ່ມ ຢູ່ລຸ່ມພື້ນນະ. ຫາຜ້າໂຕຂາດໆກໍໄດ້. ອາບບໍ່ນ້ຳມື້ຄືນ? ໂຕນີ້ແຫຼະມັນສຳຄັນ ໂຕບໍ່ອາບນ້ຳນີ້ແຫຼະ. ຊ່ອງມັນ ວ່າແຕ່ນ້ອງໂຕອາບຢູ່ບໍ່ໂຕນະ? ອາບ ອາບນ້ອງ. ອາບໄດ້ນ້ຳນີ້ຕິດເຊື້ອເດ້ ຈະວ່າເປັນຫັ້ນເປັນນີ້ຍາກ. ໄປ ອ້າຍຊິໄປປະແລ້ວບັດນີ້ເດີ. ມີຫຍັງຢາກບອກອ້າຍບໍ່? ຄືວ່າອັນ ຍັງໄດ້ຍິນວ່າເພິ່ນມາເກັບຄ່າໄຟຟ້າບໍ່? ເທົ່າໃດຄ່າໄຟຫະ? ລືມແລ້ວ. ໃຜມາເກັບ? ກໍຜູ້ເກົ່າເພິ່ນມາເກັບຕະຫຼອດແຫຼະ. ເຈົ້າບິນໄຟໄວ້ຢູ່ບໍ່? ບໍ່. ອ້າວ ຄືບໍ່ບິນໄຟໄວ້? ເຈົ້າບໍ່ມີເງິນ ເຈົ້າໃຫ້ເພິ່ນແລ້ວຄືຍັງ? ຍັງບໍ່ໄດ້ໃຫ້ຊ້ຳ. ແລ້ວອັນໃດ? ຮະ? ເວົ້າດີໆ ລຸກຂຶ້ນມາເວົ້າດີໆ ດູ ບໍ່ໄດ້ຍິນ. ເວົ້າດັງໆ ເວົ້າດັງໆແດ່. ເທົ່າໃດຄ່າໄຟຫະ? ໂອ້ ບໍ່ຈື່ຊ້ຳ. ເອີ ລືມລະ. ມີແຕ່ເພິ່ນມາເກັບ ເພິ່ນບອກວ່າເກັບຄ່າໄຟ. ໂດຍ. ຄືວ່າເປັນລ້ານ ສະປິງ. ເງິນນຳເຈົ້າມີເທົ່າໃດຕອນນີ້? ເຂົາຢອດໃສ່ກະປຸກ. ຢອດໃສ່ກະປຸກເບິດແຫຼະ. ບຸນທະວີ ມີເງິນໃຫ້ນ້ອງບໍ່ຊະ? ອ້າຍເສຍຄ່າໄຟມີບໍ່? ມີແຕ່ແສນປາຍ. ເອີ ເພິ່ນຊິມາເກັບອີກຢູ່ບໍ່ລະ? ເຮືອນເພິ່ນຢູ່ໃສ? ຢູ່ເທິງ. ເອີ ຈັກເທົ່າໃດຄ່າໄຟກັນເນາະ. ຄັນຊິເອົາໃຫ້ກໍຈັກຊິໃຫ້ເທົ່າໃດພີ່ນ້ອງເອີຍ. ອ້າຍຊິເອົາໄວ້ໃຫ້ນຳເຈົ້າແຫຼະ ຄັນເພິ່ນມາເກັບແລ້ວເຈົ້າໃຫ້ເພິ່ນເດີຊະເດີ. ເຈົ້າຖືໄວ້ມັນບໍ່ເຫ່ຍບໍ່? ເອົາໄປໃຫ້ເພິ່ນຢູ່ເຮືອນ. ຫຶ? ເອົາໃຫ້ເພິ່ນຢູ່ເຮືອນ. ເອົາໄປໃຫ້ເພິ່ນຢູ່ເຮືອນພຸ້ນແຫຼະ. ເອົາໄປໃຫ້ເພິ່ນຢູ່ເຮືອນບໍ່? ໃຫ້ມັນເຫ່ຍ. ໄດ້ມື້ໜ້າກ່ອນຊະ ມາເກັບຄ່າໄຟ ແຕ່ຍັງບໍ່ມີເງິນຈ່າຍເນາະ. ຄ່າໄຟໂຕນັ້ນແຫຼະ ທີ່ວ່າເພິ່ນໃຊ້ມາແຫຼະພີ່ນ້ອງເອີຍ. ແຕ່ວ່າເບິດເດືອນນີ້ກະ ເຮົາໃຫ້ບັດນີ້ກະຄືແລ້ວເລີຍນະເນາະ. ແຕ່ວ່າຈັກຊິເທົ່າໃດພີ່ນ້ອງເອີຍ ຮອດບໍ່ແສນ ເພາະເພິ່ນໃຊ້ກັນເດືອນກີ້ນີ້ພີ່ນ້ອງເອີຍ. ກໍບໍ່ສູ້ເຮັດວຽກປານໃດຊ້ຳ ແຕ່ກະເທົ່າໃດເຮົາກໍຕ້ອງໄດ້ຈ່າຍຢູ່ແລ້ວພີ່ນ້ອງເນາະ. ເຮົາຈ່າຍງວດນີ້ເປັນງວດສຸດທ້າຍແລ້ວ ກໍຄືແລ້ວເລີຍເລື່ອງໄຟຟ້າ ວ່ານ້ອງເພິ່ນກໍບໍ່ມີແລ້ວເດ້ບັດນີ້. ໄປ ໄປ ບຸນທະວີ ໄປ ໄປແລ້ວ. ໄປລະວັງຜີຫຼອກເຈົ້າ. ລະວັງຜີຫຼອກເຈົ້າຫັ້ນແຫຼ້ວ. ໂອ້ໂຫ ຢູ່ຜູ້ດຽວ ເຈົ້າບໍ່ຢ້ານດອກ. ກາງຄືນຫັ້ນແຫຼະ. ກາງຄືນກໍບໍ່ຢ້ານ. ກອດອ້າຍແມ່ ສູ້ໆເດີ ບອກອ້າຍ. ບໍ່ ບອກອ້າຍດູ. ເຂີນນີ້ເນາະ ໃຫ້ກຳລັງໃຈກັນແຫຼະ ມີກັນສອງຄົນ. ເກັບວຽນຖ້ວຍນະ. ບ່ວງນະ. ອ້າຍໄປເຮັດວຽກເຮັດງານກໍສູ້ໆເດີອ້າຍເດີ ວ່າຊິຕັ້ງໃຈເຮັດວຽກ. ເກັບລ້າງເລີຍມື້ນີ້ ໄດ້ກອກໄດ້ແລ້ວກໍ ເອີ ລ້າງແດ່ ຖ້ວຍບ່ວງ ເອົາໄປ ຫຳໄປ ໄປ ພີ່ນ້ອງເອີຍ ໄດ້ເດີນທາງກ່ອນພຸ້ນແຫຼະ. ເຈີກັນຢູ່ທາງເຮືອນຊານຂອງນ້ອງນ້ອຍພຸ້ນແຫຼະ ພີ່ນ້ອງເອີຍ ບັດນີ້ເນາະ. ໄປ ໄປ ເອົາ ຈັ່ງໃດກໍທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ສະບາຍດີ. ອັນນີ້ ຕອນນີ້ກຳລັງຈະເດີນທາງໄປພຸ້ນພີ່ນ້ອງເນາະ ໄປເຈີກັນຢູ່ເຮືອນນ້ອງນ້ອຍ ຈັກມີໃຜແດ່ ແລ້ວລະບໍ່ ກໍຍັງບໍ່ຮູ້ພີ່ນ້ອງເອີຍ. ໄປ ດຽວຈັ່ງວ່າກັນພີ່ນ້ອງເອີຍ ຂໍເດີນທາງຂັບລົດຂັບລາງກ່ອນ ໄປ. ອ້າວ ພີ່ນ້ອງເອີຍ ເຈົ້າຊິຊື້ໝວກບໍ່? ເອີ ໄປຊະ ໄປເລືອກເອົາເອງ. ໄປ ເຂົ້າໄປ ຍ່າງເຂົ້າໄປ ຊອຍພີ້ກໍໄດ້. ເອີ ມາໄປລອງພີ້ກ່ອນ ພານ້ອງເພິ່ນໄປຊື້ໝວກກ່ອນ ເພິ່ນວ່າໝວກໂຕນ້ອງປາໄຊຊື້ໃຫ້ຫາ ມັນບໍ່ມັກ ເພິ່ນວ່າ ໃຫຍ່ໂພດ ເພິ່ນວ່າ ດຽວໃຫ້ເພິ່ນໄປເລືອກເອົາເອງ ພີ່ນ້ອງເອີຍ ແຕ່ເພິ່ນຢາກໄດ້ແບບໃດ ພຸ້ນ ໄປ ເອົາໄປໃນໄປ. ໂອ້ຍ ໄປ ພາເລາະຕະຫຼາດກ່ອນພີ່ນ້ອງເອີຍ ບໍ່ໄດ້ເລາະຕະຫຼາດດົນເດ້ນີ້. ເຂົ້າໄປເດີ ເດ້ ເດ້ ທາງໜ້າ ແມ່ນບໍ່? ໄດ້ແບບໃດລະ? ໝວກແດ່ ເອົາຖົງໃສ່ແດ່ ເລືອກເອົາແມ່ ຢາກໄດ້ແບບໃດ? ແບບນັ້ນບໍ່? ແບບນີ້ ເທົ່າໃດນີ້? 40 ພັນ 40 ພັນ. ເອົາອີກບໍ່? ເອົາຫຍັງອີກ? ມາໃສ່ຖົງໃຫ້ ເອົາແຕ່ໝວກບໍ່? ຖົງມາບໍ່ລະ? ຢາກໄດ້ບໍ່ສົ້ມ? ຢາກໄດ້ຢູ່ ຢາກໄດ້ຢູ່ ຢາກໄດ້ແບບໃດແຫຼະ? ເອົາ ເບິ່ງລາຄາດູ ເພິ່ນວ່າຊິຊື້ໃຫ້ນີ້ ເທົ່າໃດ? 250,000 250,000 ພຸ້ນ. ອໍ ຂາໃຫຍ່ບໍ່? ມັກຂາໃຫຍ່ບໍ່? ເອີ ມາແບບເພິ່ນນຸ່ງນະ. ຈະມັກຂາໃຫຍ່ບໍ່ຫຳ? ຖອດອອກກ່ອນດູໝວກນະ. ເອີ 26 ກໍພໍດີເລີຍ. ເຄື່ອງດູ. ມັກຂາໃຫຍ່ບໍ່ ຄືມັກແບບໃດເລີຍ? ຂາໃຫຍ່ ຂາໃຫຍ່ນີ້ເດ້ ເຂົາໃສ່ກໍຂາໃຫຍ່ ຄັນງາມເດ້ເຂົາໃສ່. ເບີໃດເລີຍ? ເບີ 26 ກໍຊິໄດ້ຢູ່. ເອົາຊະໂຕໜຶ່ງໄປ ອ້າຍຊິຊື້ໃຫ້ຊະ. ຫຼຸດໃຫ້ມາ. ລອງໃສ່ເບິ່ງກ່ອນໄດ້ບໍ່? ໄດ້. ວັນນີ້ເຮົາໃສ່ 26. 26 ບໍ່? ໃສ່ເພິ່ງເບິ່ງໃໝ່ດູ. ເອົາ ເພິ່ງເບິ່ງດູທຸ. ພໍດີ ພໍດີບໍ່? ປະມານສ່ຳນີ້. ໃສ່ແອວເດ້ຊະ ໄດ້ຢູ່ບໍ່? ແອວສ່ຳກັນຫັ້ນແຫຼະ ຄັນ 26. ໂຕເທົ່າໃດເກາະ? 250,000 ເອົາ 240,000 ກໍໄດ້. ໂອ້ ຫຼຸດ 10,000 ໜຶ່ງ. ຫັ້ນແຫຼະ. ໂອ້ ຫຼຸດ ຫຼາຍບໍ່? ມັນຊິໄດ້ຫຼາຍປານໃດ? ເອົາມາ ເອົາມາ ເອົາ 20 ກໍເອົາມາ. 220,000 ກໍພໍແຫຼະ. ບໍ່ໄດ້ ໄດ້ສາມ ໄດ້ຊິໄດ້ຢູ່. ຮະ? ສາມມັນຊິໄດ້ຢູ່. ເອີຍເນາະ ເງິນບໍ່ໄດ້ມີໄດ໋ນີ້ ໃຫ້ໄດ້ຕິດໜີ້ໄວ້ຊະ. 230,000 ກໍບໍ່ຫຼາຍປານໃດ ພໍດີ 270,000 ກໍບວກ ພໍດີ 270,000. ແມ່ນ. ໂອ້ ເກືອບ 300,000 ພຸ້ນ ເກືອບ 500 ບາດ. ເຊື່ອບໍ່ ເອົາອີກບໍ່ຫາ? ບໍ່. ເອົາເລີຍ. ເບິດເງິນແລ້ວເດ້ ເອົາບາດນີ້ໃຊ້ຈ່າຍເອງເດ້ບາດນີ້. ຊິເບິດງົບແລ້ວໄດ໋ຕິ. ເອົາຈັບກັນດູ ໃຫ້ຈັບກ້ອງນີ້. ໂອເຄ ສອງ ສາມ 270,000. ຍັງເງິນ 150,000 ເບິດໂຕ ເຮັດແນວໃດ? ໄດ້ ໄປ ໃນມືກໍໄດ້ກະເປົາຍາວ. ຮະ? ເບິດເດ້ນະ ໃນມື ໃນກະເປົາຍາວ. ຢາກໄດ້ກະເປົາໃນຕູ້. ໄປໆ ພີ່ນ້ອງເອີຍ ມາຊື້ໝວກໄດ້ອັນສົ້ງພ້ອມໂຕໜຶ່ງ. ຊື້ໝວກແຖມສົ້ງ ຊື້ໃຫ້ຊະ ຄືຍັງບໍ່ເຄີຍຊື້ໃຫ້ເພິ່ນຈັກໂຕ ພີ່ນ້ອງເອີຍ. ເງິນນ້ອງບັດໄຊເອງນີ້ແຫຼະ ພີ່ນ້ອງເອີຍເນາະ. ມັກແລ້ວບໍ່ໂຕນັ້ນຫະ? ສຸດໃຈເນາະ. ຄືບໍ່ໃຫ້ເພິ່ນເຈາະໃຫ້ເລີຍ ໄປແລ້ວເຈາະຍາກເດ້ຫະ. ໄດ້ ເຈາະເອງກໍເປັນ. ເຈາະເອງເປັນບໍ່? ຢ້ານວ່າມັນເຈາະຍາກ. ໄປພີ່ນ້ອງເອີຍ ຜູ້ແລະບາດນີ້ ເຮືອນນ້ອງນ້ອຍອີ່ຫຼີບາດນີ້ ແວະຕະຫຼາດກ່ອນພີ່ນ້ອງເອີຍ. ນ້ອງນ້ອຍມີຂອງຢູ່ຂອງກິນຢູ່ບໍ່ເນາະ? ເບິ່ງໆ ໂທຖາມທາງເຂົາອ້າຍໆເພິ່ນກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໄປ ດຽວໃຫ້ທາງນ້ອງບຸນທະວີເພິ່ນຂັບກ່ອນ ໄປ ມັນຊິຮອດແລ້ວ. ດຽວນ້ອງບັດໄຊຊິຖ່າຍຄລິບພີ່ນ້ອງເອີຍ ຕອນນີ້ໄດ້ຢູ່ແລ້ວຫວາ? ໂອເຄ ໄປ ຄ່ອຍໄປເດີ. ນີ້ກໍເປັນສວນອ້ອຍເນາະ ເອົາໄປໂລດ ຕ້ອງປີນຂຶ້ນໄປ. ນ້ອງເພິ່ນກໍພໍຂັບໄດ້ຢູ່. ມື້ນີ້ມາທາງລັດພີ່ນ້ອງເອີຍ ຄ່ອຍໆ ໄດ້ດິນຊາຍ ດິນຊາຍ ດິນຊາຍ ປຶບ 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 ໄປເລີຍ ໄປເລີຍ ມາທາງລັດ ລັດມາທາງສວນອະລິຕະ ພີ່ນ້ອງເນາະ. ມາທາງລັດ ເພາະມັນໃກ້ກວ່າ ພີ່ນ້ອງເອີຍເນາະ. ສວນນ້ອງນ້ອຍ ນານ້ອງນ້ອຍກະຮອດແລ້ວ. ໄປເດີເອີຍ ຊາຍເດີເອີຍ. ກະຊິຮ້ອນເນາະ ຮ້ອນແດດພີ່ນ້ອງເອີຍ. ເອົາເລີຍ ເອົາເລີຍ. ພຸ້ນແຫຼະ ຈອດລົດ ທາງລົດປະຕູ ໄປ ມາໄດ້ບໍ່? ເອົາ ພີ່ໆ ພີ່ໆ ໄປໄວ້ເຄື່ອງຂອງເຈົ້າ ຊື້ໝວກໃໝ່ພ້ອມພີ່ນ້ອງນີ້ເນາະ. ກົດເອົາ ດຶງເອົາໂລດ. ໄປເອົາເຄື່ອງຂອງໄປໄວ້ກ່ອນບາດນີ້. ນະ ໄປພີ່ນ້ອງເອີຍ ເບິ່ງ ມາເບິ່ງກ່ອນເປັນຈັ່ງໃດ. ໂອ້ ເລີ່ມຂຶ້ນໂຄງແລ້ວເນາະ ເລີ່ມມຸງແລ້ວບໍ່ນີ້? ອໍ ໂທ້ ພີ່ນ້ອງເອີຍ ຂຶ້ນໂຄງແລ້ວລະບໍ່ ພໍ່ຊ່າງ? ເອີ ໂຄງແລ້ວ ແລ້ວໃສ່ແປ້ນລົມບາດນີ້. ໃສ່ແປ້ນລົມ ໃສ່ແປ້ນລົມແລ້ວກໍມຸງແລ້ວແຫຼະເນາະ. ມື້ນີ້ນີ້ຈັກວ່າແລ້ວໄປຈັກນີ້. ເອີ ມຸງຄືຊິແລ້ວຢູ່ມື້ນີ້. ແລ້ວ ແລ້ວກໍຮ່ອນຊາຍ ແລ້ວກໍຄັນວ່າເພິ່ນໂບກ ແລ້ວກໍຮ່ອນຊາຍເຂົ້າມາ ແລ້ວຂຶ້ນໂບກເລີຍ. ໂດຍ ໂບກເຮັດງານໄດ້. ເອີ ພວກລູກຊາຍກໍມາແລ້ວບັດ ພີ່ນ້ອງເອີຍ ມາແລ້ວກໍລຸຍງານເລີຍ ພີ່ນ້ອງເອີຍ. ດີໃຈນຳແຫຼະ. ໂອ້ ມື້ເຊົ້ານີ້ກໍ ຫວ່າງກີ້ນີ້ກໍແວ່ຕະຫຼາດຫາເບິດເກືອບ 300,000 ພຸ້ນ ນະ ຊື້ເຄື່ອງໃຫ້ເພິ່ນ. ທີແລກວ່າຊິເຂົ້າໄປຊື້ໝວກຊື່ໆວ່າ ເຂົ້າໄປບັດຄືເຫັນນັ້ນ ນັ້ນ ຢາກເມືອນະບ້ານນະ ເງິນຈະເອົາໃຫ້ກໍແບ່ງໃຫ້ລູກແດ່ ກໍພໍດີຂ້ອຍເມືອກໍຍັງເຫຼືອໜ້ອຍໆ. ຊື້ນ້ຳມົກນ້ຳມັນນີ້ຂ້ອຍວ່າ ໂອ້ຍ ພໍດີວ່າເຫັນນັ້ນນ້ອງເພິ່ນຄືໄດ້ວ່າໄດ້ສົ່ງບໍ່ຈັກ ກໍລອງຖາມເບິ່ງ ກໍເລີຍວ່າເອົາຊື້ໃຫ້ເພິ່ນຊະ ວ່າຍັງບໍ່ເຄີຍຊື້ໃຫ້ເພິ່ນຈັກເທື່ອ ພີ່ນ້ອງເອີຍ. ຊື້ໃຫ້ແຕ່ສາຍຟ້າຕອນນັ້ນກະ ເຫັນໃສ່ແຕ່ ມັກໃສ່ແຕ່ສົ້ງໂຕນີ້ ສັງເກດເບິ່ງຫຼາຍເທື່ອແລ້ວ ມັກໃສ່ສົ້ງຂາໃຫຍ່ຂຶ້ນນະ. ມີຈັກໂຕນະຫຳ? ສາມໂຕ. ມີສາມໂຕ. ສະໄຕເພິ່ນ ເພິ່ນມັກນຸ່ງແບບນີ້ ພີ່ນ້ອງເອີຍ. ນ້ອງປາໄຊກໍເລີຍວ່າ ເອົາ ເງິນຕົວເອງນີ້ແຫຼະ ຊື້ໃຫ້ເພິ່ນກ່ອນ ພໍໄດ້ນ້ອຍໃຈເດ້ເນາະ ບໍ່ຊື້ໃຫ້ໄປຕະຫຼາດເນາະ ບຸນທະວີ ຊື້ໃຫ້ແຕ່ສາຍຟ້າພຸ້ນນະ. ໂອ້ຍ ຂ້ອຍເມື່ອຍກັບແວ່ນອັນນີ້ເດ້ ຂ້ອຍຊິດີດຕາແຕກໃຊ່ໄໝ? ເປັນບ່າວຕູນ. ຮະ? ດຽວເບິ່ງ ມັນບໍ່ຄັກເນາະ ມັນຢາກອິດສາຈັ່ງໃດໜຶ່ງ. ໃນອິດສາບໍ່? ໃສ່ ໃຫ້ພໍ່ຊ່າງໃສ່ດູນະ ໃຫ້ພໍ່ຊ່າງໃສ່ດູ. ຈະຕິດແສນກັນຢູ່ເວີຍ. ຕິດແສຄືຫຍັງ? ຕິດແສນນີ້ຖືວ່າມັນເປັນຄົນອັນດຽວຫັ້ນນະ. ໂອ້ ບໍ່ ເອົາຂຶ້ນໜ້າປົກເທ່ເລີຍນີ້ພຸ້ນ. ໂອ້ ຄື ເອີ ມາເຈົ້າຂຶ້ນແມ່. ພໍແລ້ວ ຕິດແສນເຈົ້າ ພໍແລ້ວລູກ ໂອເຄລະ. ເຮັດຫຍັງອັນນີ້? ກອຍເຮັດຫຍັງ? ໂອ້ ເທນີ້ເດ້ ໝົດຊິເປັນອັນນີ້ເດ້. ເອີ ຊິເທ ໂອ້ ເທນີ້ ເທສ້ວມ. ແມ່ນ. ຄືນນີ້ກໍໄດ້ບໍ່? ຄືນນະ ຄືນນີ້ໜ້າຈະຊິບໍ່ພໍ. ອ້າວ ພີ່ນ້ອງ ຖືວ່າລ່າສຸດເນາະ ຕັ້ງສ້ວມໄປນຳ ມື້ແລງໄດ້ເຂົ້າເດ້ນີ້. ເອີ ແຕ່ມັນແຫ້ງໄດ້ງ່ອຍໄດ້. ງ່ອຍໄດ້ ໂອເຄແລ້ວ. ລືມໃຫ້ເພິ່ນຊື້ຟອງນ້ຳໃຫ້ ລືມຄັກລືມແນ່ ແລ້ວໃນຮ້ານຫວຽດນາແພດມີບໍ່? ຈັງຫວະ ເບິ່ງ ຄືວ່າໂຕນີ້ນີ້ໃສ່ຫຍັງສະ ຈົ່ງໃສ່ຫຍັງນີ້ພວກເຈົ້າ ພໍ່ຊ່າງ? ອໍ ໂຕນີ້ເຮົາຍັງບໍ່ທັນກໍ່ເດ້. ເອີ ຕ້ອງກໍ່ ເອີ ເຮົາຊິກໍ່ໃຫ້ມັນເຕັມ. ເອີ ຕ້ອງໄລ່ລົງເລີຍເນາະ. ໃສ່ຕາມບລັອກເຮົາ ເບິດບລັອກເຮົາກະໂອເຄ ໂຕນີ້ກະມັນບໍ່ເຕັມ ກະບໍ່ເປັນຫຍັງ ມັນວິດຫົວເຈົ້າແລ້ວ. ຫົວພໍ່ຊ່າງບໍ່ຄຸ້ງແລ້ວ ມີບ່າວລີວ່າວິດຫົວພໍ່ຊ່າງແລ້ວກະພໍ ກະພໍດີແລ້ວ. ມັນບໍ່ໄດ້ຕ່ຳໄດ໋ນີ້ນະ ສູງຫຼາຍນີ້ເດ້. ໂດຍ ຄົນສ່ອງບໍ່ເຫັນດອກ. ແລ້ວ ໃຜຊິ ອັນນີ້ແຮງແລ້ວ ອັນນີ້ຮະ ເບິ່ງ ໃຜຊິສ່ອງເຫັນ. ເອີ ພຽງວ່າຂີ້ແຮ່ແລ້ວ. ຮະ? ໂດມເບິ່ງລູກຂີ້ແຮ່ພໍ່ຊ່າງ. ໂອ້ຍ ໃສ່ໂຄໂລນມາຢູ່ ບໍ່ໄດ້ອາບນ້ຳດອກ ບໍ່ໄດ້ ເນາະ ພຽງວ່າຂີ້ແຮ່ເນາະ. ປຽກກໍປຽກໂພດ. ເຈັບເລີຍອະ ລາວວ່າລາວບໍ່ໄດ້ມັກຄົນເວົ້າໃສ່ເຕ້ຍໃດ໋ ລາວຄຽດເຈົ້າໃດ໋ພໍ່ຊ່າງ. ຄຽດໃດ໋ ລາວບໍ່ໃຫ້ເຈົ້ານອນໃດ໋ມື້ແລງ. ເອີ ມັນກໍແລ້ວແຫຼະ ລູກຊາຍກໍພໍ່ມຶງບໍ່ໄດ້ນອນແລ້ວ. ແລ້ວໄລ່ຈະເມືອໄດ້ຫະ. ເອີ ເວົ້າເສຍຕິ ບໍ່ໄດ້ຈ່າຍໄດ້ຄ່ານ້ຳແລ້ວ ມາສ້າງເລີຍ ຈຸງມາເຖິກເມືອພວກ. ເອີ ຄັກໆໆ ມັກໂຕນີ້ ຈຸງມາໂລດ ພໍ່ຊ່າງໃຫ້ເພິ່ນງົວເຮົາ. ເຫັນບໍ່ ບໍ່ ມັນຫຼາຍໂຕນະ. ພໍຊິໄດ້ກິນນຳເນາະ. ຄືວ່າຈັບເປັດເມືອກໍໄດ້ ຈັກໝູ ເອົາໝູຈັກສາມໂຕນະ. ພໍບໍ່? ບໍ່ເກີນດອກ 1,200 1,300 ເນາະ ບ່າວໄຊ. ເຈົ້າ. ໝູ ເມືອກໍໄດ້ລ້ຽງ ໄດ້ເບິ່ງອີກ. ບໍ່ເອົາລະ ເມືອກໍບໍ່ກຸ້ມ ບໍ່ຢາກເອົາເມືອໄດ້ອີ່ຕົນເພິ່ນ. ມັນຕ້ອງມີພາລະໄດ້ ເອົາເມືອ. ໂດຍ. ໄປມາໄກ ຜູ້ເຈົ້າກໍນັບຮອດບໍ່ຄູ່ ບໍ່ຈັກລອດທັງໝົດເລີຍ. ຖືວ່າມາສົ່ງບຸນທະວີຮອດບ່ອນເຮັດວຽກປອດໄພ ພີ່ນ້ອງເອີຍເນາະ ພ້ອມລຸຍງານຕໍ່ ແລະຊ່ອຍກັນ ໂອ້ ໂທ ດຽວໆ ເຮັດວຽກເຮັດງານຕໍ່ບາດນີ້ ເມືອພັກຜ່ອນມື້ໜຶ່ງລາວກໍເນາະ. ເອີ ພັກຫັ້ນແຫຼະ. ເຮັດແຕ່ງານກໍຊິລຽກທັງໝົດ. ຕັ້ງມາໂລດ. ພໍຢູ່ບໍ່ ຄືເບິດເລີຍນີ້ ໄດ້ສອງຄູ່ນີ້. ຄືບໍ່ຕື່ມຫີນ ຫີນລົງອີກບໍ່? ຄືຊິບໍ່ພໍຫາວ່າ. ເອົາຫີນອີກບໍ່? ພໍແລ້ວ ເມື່ອຍແລ້ວບໍ່? ບໍ່. ຮະ ນັ່ງເບິ່ງເພິ່ນບໍ່? ນັ່ງເບິ່ງລູກເຂີຍນະ. ນັ່ງເບິ່ງລູກເຂີຍ ລູກເຂີຍມາ. ເອີ ຢ່າເວົ້ານະລູກເຂີຍ ເອີ ຈ່ອຍລາວນັ້ນດີ ນັ້ນເດ້ ເປັນໝູ່ກັນຊະ ສ່ຽວກັນເດີ ບໍ່ເວົ້າກໍຢ່າລູກເຂີຍ ບາດນີ້ເພິ່ນວ່າ FC ເພິ່ນກໍແຮ່ງເວົ້າຢູ່ ເພິ່ນວ່າ ເລື່ອງຄວາມຮົງຄວາມຮັກ ດຽວເອົາໄວ້ກ່ອນ ເພິ່ນວ່າ ແມ່ນ ໃຫ້ນ້ອງເພິ່ນເຮັດວຽກເຮັດງານຊະ. ແຕ່ນ້ອງກໍຍັງຢາກໝຸ່ນມັດເດ້. ຮະ ບໍ່ໃຊ່ເອີຍ. ແມ່ນ ຢ້ານມັນເກັງກັນ. ອ້າຍເອື້ອຍລູກຍົວຫຼາຍກໍຍັງໝຸ່ນມັດ ບໍ່ຢາກຢູ່. ໂດຍ. ຢາກງອນ ບັດນີ້ກໍວ່າເປັນໝູ່ກັນ. ຢ້ານມັນເກັງກັນ ພີ່ນ້ອງ ບໍ່ແມ່ນຫຍັງດອກ ມີແຕ່ວ່າ ເພາະວ່ານ້ອງ ມື້ນັ້ນນ້ອງບັດໄຊກໍເຄຍແລ້ວແຫຼະ ໃຫ້ທາງນ້ອງໆເພິ່ນຫາ ຮັກແພງກັນແບບໝູ່ແບບຄູ່ດີກວ່າເນາະ. ໂດຍ. ຄະແນນວ່າເລືອກ ຄະແນນມັກແພງກັນແບບຜູ້ບ່າວຜູ້ສາວນີ້ ມັນຊິແນມໜ້າກັນບໍ່ຢາກຕິດ ມັນຊິເກັງກັນ ເຮັດວຽກເຮັດງານກະ. ໂດຍ ໂດຍ. ແລະຫາຮອດບໍ່ເວົ້ານຳ. ເອີ ບໍ່ຢາກຈ່ອຍ ລາວຍັງກັນປັບໂຕຢູ່ນີ້ ຈ່ອຍກໍຄືເກົ່າແຫຼະ ຄືມາແລກໆຫັ້ນດຸ. ເວົ້າມາລະຫວ່າງສອງຄົນ ໃຜຊິເປັນເອື້ອຍເປັນນ້ອງ ຊິສອງປອງດອງກໍສະບາຍໃຈ. ເຈົ້າ. ຄັນເຈົ້າເຮັດໄວໆ ກໍໄປເຮືອນນ້ອງອູນ້ອງອາ ຊິພານອນນາໃຫ້ຍຸງກິນຄືເກົ່າ. ເຈົ້າ. ເຮືອນນ້ອງອູນ້ອງອາ ຫົວຊິ ພໍແລ້ວບໍ່ເຮີ້ຍ ຫຼາຍໂພດແລ້ວບໍ່ຈັກ. ເອົາຫົວໃຫຍ່ມາເນາະ. ສູ້ໆ ສູ້ໆ ຊ່ອຍກັນ. ເອົາ ພີ່ນ້ອງ ຖືວ່າໃສ່ເພິ່ນຕັ້ງຮຽບຮ້ອຍບໍ່? ຈຶ່ງຈຶ່ງ. ໃຈມາຫານ້ອຍເອີຍ ອອກນະແມ່ນນະ ໃຈເດ້. ບ້າ ອຸດສ່າຢືມແວ່ນເອົາແລ້ວນັ້ນ ນີ້ແຫຼະ. ເອີ ໂອ້ ຊິໃຫ້ອອກບໍ່ໄດ້. ເວົ້າແລ້ວ ເອີ ນ້ອງບຸນທະວີ ມາມື້ໃດ? ເພາະວ່າກໍ່ຂຶ້ນກ້ອນໜຶ່ງເນາະ ບໍ່ໄດ້ກໍ່ອ່າງແລ້ວຫວາ? ບໍ່ ບໍ່. ມີແຕ່ນີ້ເລີຍເນາະ. ໄປມື້ດຽວນີ້ ໄປມື້ດຽວນີ້ ຂໍໂທດ ບໍ່ໄດ້ຫຼາຍບໍ່ ດຽວກັບໂຕກັບໃຈມາຫານ້ອງນ້ອຍຄືເກົ່າ ບໍ່ໄດ້ ເອົາໄປໄດ້ຄືວ່າ ບໍ່ໄດ້ ບໍ່ໄດ້ ບໍ່ໄດ້ບອກ. ເອົາ ສູ້ໆ ສູ້ໆ ພີ່ນ້ອງເອີຍ. ເອີ ເອົາ ສູ້ໆເດີ ສູ້ໆເດີ ໄປ ພີ່ນ້ອງເອີຍເນາະ. ມີແຕ່ວ່າຄລິບນີ້ກໍຄືປະມານນີ້ກ່ອນເດີພີ່ນ້ອງເດີເນາະ. ນ້ອງໄຊກໍຊິຂໍຈົບຄລິບພຽງເທົ່ານີ້ເນາະ. ຖືວ່າທາງຫ້ອງນ້ຳຫ້ອງໃນນ້ອງນ້ອຍກັບເພິ່ນກໍເລີ່ມ ວ່າຈັ່ງໃດພີ່ນ້ອງ ກຳລັງເລີ່ມມຸງພີ່ນ້ອງເນາະ. ມື້ນີ້ຄືຊິແລ້ວຢູ່ພີ່ນ້ອງເອີຍ. ໄປຊະ ມີແຕ່ວ່າທາງນ້ອງບຸນທະວີກໍມາຮອດປອດໄພແລ້ວພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປ ສະບາຍດີ ສະບາຍດີ.